ບໍ່ວ່ານ້ຳມັນຂຶ້ນນ້ຳມັນລົງ ຫຼືວ່າເງິນຂຶ້ນເງິນລົງ ສຸດທ້າຍເປັດໄກ່ກໍຄືອາຫານທີ່ຄົນຕ້ອງກິນຕະຫຼອດເຈົ້າເນາະ. ເອົາ ສະບາຍດີເພື່ອນໆຈາກອາລີຟາມເນາະ, ອັນນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າ. ຕູ້ຟັກໄຂ່ທີ່ທ່ານເຫັນແມ່ນ112 ໜ່ວຍເດີເຈົ້າເດີ, ເປັນລະບົບອອໂຕ້ໝົດເຄື່ອງ, ເຖິງຈະໜ້ອຍເນາະ ແຕ່ວ່າມັນເປັນແບບຟູອອບຊັນເດີເຈົ້າເດີ. ຕູ້ຟັກໄຂ່ເວລາຊື້ເພື່ອນໆລອງເບິ່ງຕື່ມນຳເຈົ້າເນາະ, ເພາະວ່າຕູ້ຟັກໄຂ່ນີ້ມັນມີຫຼາກຫຼາຍເກດ ຫຼາກຫຼາຍລາຄາເຈົ້າ, ເຮັດໄດ້ສາລະພັດເຈົ້າເນາະ, ເອົາໄມ້ອັດ ເອົາສັງກະສີເນາະ ຕະຫຼອດຮອດແຜ່ນພາສະບູດ ສາມາດເຮັດໄດ້ໝົດເຈົ້າເນາະ. ໂຄງພິກໄຂ່ເນາະ ກໍເປັນຖາດຢາງ ເປັນແບບພິກແບບລຽນ ແບບງ່ຽງ 45 ອົງສາ ເຮັດໄດ້ໝົດເດີເຈົ້າເດີ. ຂອງອາລີຟາມແມ່ນໃຊ້ມໍເຕີດຶງເດີເຈົ້າເດີ, ງ່ຽງ 45 ອົງສາເນາະ, ອັດຕາການເກີດຈະແຕກດີເຈົ້າເນາະ. ອາລີຟາມໃຊ້ປັດຈຸບັນນີ້ກໍປະມານ 10 ກວ່າປີແລ້ວເຈົ້າເນາະ ທີ່ຢູ່ຟາມໃຊ້ເນາະ, ກໍຍັງໃຊ້ງານປົກກະຕິ. ມັນຄ້າຍໆຄືລົດເດີເຈົ້າ, ອັນໃດທີ່ມັນເພ ເຮົາກະແປງເຈົ້າ, ແປງບໍ່ໄດ້ເຮົາກໍປ່ຽນເທົ່ານັ້ນໜຶ່ງດອກເຈົ້າເນາະ. ມັນບໍ່ແມ່ນວ່າເພບາດໜຶ່ງແລ້ວສາມາດຖິ້ມເບິດເລີຍເຈົ້າເນາະ, ອັນນັ້ນມັນບໍ່ແມ່ນເດີເຈົ້າເດີ. ສຳລັບທ່ານໃດຢາກໄດ້ຕິດຕໍ່ມາຫາ ເບິ່ງຣີວິວຕື່ມໃນໂພສ ອາລີຟາມປະໄວ້ຢູ່ເຈົ້າເນາະ, ສຶກສາເບິ່ງດີໆເດີເຈົ້າເດີ. ອັນໃດບໍ່ເຂົ້າໃຈສາມາດສອບຖາມອາລີຟາມໄດ້. ອາລີຟາມປັດຈຸບັນນີ້ກໍເຮັດ 10 ກວ່າປີເນາະ, ປະສົບການໂຊກໂຊນເລີຍ, ລ້ຽງເປັດ ລ້ຽງໄກ່ ລ້ຽງນົກກະທາ ຕະຫຼອດຮອດນົກກະຈອກເທດ. ປັດຈຸບັນນີ້ກໍມີເປັດ ໄກ່ ແລ້ວກໍນົກກະຈອກເທດທີ່ຟັກ ແລະ ລ້ຽງເດີ.